ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ມື້ນີ້ຂ້າພະເຈົ້າຈະເລົ່າກ່ຽວກັບສະຖານະການທີ່ມັນເກີດຂຶ້ນຢູ່ໃນປະເທດຄິວບາ, ເຊິ່ງເລື່ອງດັ່ງກ່າວນັ້ນມັນໄດ້ພົວພັນເຖິງຣັດເຊຍ, ຈີນ, ອີຣານ ແລະ ສະຫະລັດອາເມລິກາ. ໃນໄລຍະຜ່ານມານັ້ນ, ພວກເຮົາມັກເຫັນສຳນັກຂ່າວກະແສຫຼັກ, ໂດຍສະເພາະສຳນັກຂ່າວທີ່ຖືກສະຫະລັດອາເມລິກາ ແລະ ຊາດຕາເວັນຕົກຄວບຄຸມຢູ່ນັ້ນ, ພະຍາຍາມປ່ອຍຂ່າວ ແລະ ກໍບິດເບືອນຄວາມຈິງກ່ຽວກັບສະຖານະການຢູ່ໃນປະເທດຄິວບາ. ໂດຍສຳນັກຂ່າວພວກນີ້ເປັນເຄື່ອງມືຮັບໃຊ້ໃຫ້ແກ່ອາເມລິກາ ແລະ ຊາດຕາເວັນຕົກ, ເຊິ່ງເປັນພັນທະມິດຂອງສະຫະລັດອາເມລິການັ້ນເອງ. ບັນດາສຳນັກຂ່າວເຫຼົ່ານີ້ຕ່າງກໍໄດ້ອອກຂ່າວດ້ານລົບກ່ຽວກັບປະເທດຄິວບາ, ໂດຍສະເພາະແມ່ນກ່ຽວກັບລະບອບການປົກຄອງຂອງຄິວບານັ້ນເອງ. ປະເທດຄິວບານັ້ນເປັນປະເທດໜຶ່ງທີ່ຖືກສະຫະລັດອາເມລິກາປິດລ້ອມ ແລະ ຄວ່ຳບາດມາເປັນເວລາດົນນານ. ລ່າສຸດ, ສະຫະລັດອາເມລິກາກໍສັ່ງຫ້າມບໍ່ໃຫ້ບັນດາປະເທດຕ່າງໆນັ້ນ ຂົນສົ່ງນ້ຳມັນ ຫຼືວ່າຂົນສົ່ງພະລັງງານໄປປ້ອນໃຫ້ແກ່ຕະຫຼາດຂອງປະເທດຄິວບາ. ເວົ້າງ່າຍໆກໍຄື ບໍ່ໃຫ້ປະເທດໃດສົ່ງນ້ຳມັນ ຫຼືວ່າອາຍກາດທຳມະຊາດນັ້ນໄປຂາຍໃຫ້ປະເທດຄິວບານັ້ນເອງ, ທ່ານຜູ້ຊົມ. ທັງນີ້ອາເມລິກາໃຫ້ເຫດຜົນວ່າ ປະເທດຄິວບານັ້ນເປັນປະເທດທີ່ປົກຄອງດ້ວຍລະບອບຜະເດັດການ, ບໍ່ມີປະຊາທິປະໄຕ ແລະ ບໍ່ເຄົາລົບສິດທິມະນຸດ. ສະນັ້ນ, ເພື່ອເອົາປະຊາທິປະໄຕ ແລະ ເອົາສິດທິມະນຸດໄປໃຫ້ປະຊາຊົນຊາວຄິວບານັ້ນ, ອາເມລິກາຈຶ່ງຕ້ອງການກົດດັນ ແລະ ຄວ່ຳບາດລັດຖະບານຂອງປະເທດຄິວບານັ້ນເອງ. ອາເມລິກາໄດ້ພະຍາຍາມໃຊ້ວິທີການ ຫຼືວ່າໃຊ້ທຸກຊ່ອງທາງ ເພື່ອບີບບັງຄັບ ແລະ ປິດລ້ອມຄິວບາທຸກຊ່ອງທາງ. ລ່າສຸດ, ອາເມລິກາກໍໄດ້ໄປເລາະຈີ້ປຸ້ນເຮືອບັນທຸກນ້ຳມັນທີ່ຈະສົ່ງເຂົ້າໄປຂາຍໃນປະເທດຄິວບາຢູ່ເປັນປະຈຳ. ເຊິ່ງໃນໄລຍະຜ່ານມານັ້ນ, ອາເມລິກາເອງກໍໄດ້ຍຶດເຮືອຂົນສົ່ງນ້ຳມັນຂອງປະເທດຕ່າງໆ ທີ່ມຸ່ງໜ້າເຂົ້າໄປປະເທດຄິວບາແລ້ວເຖິງເກົ້າລຳ. ເຊິ່ງອາເມລິກາເອງກໍບໍ່ໄດ້ຄຳນຶງເຖິງຄວາມເດືອດຮ້ອນຂອງປະຊາຊົນຊາວຄິວບາແມ້ແຕ່ໜ້ອຍດຽວ. ເວລານີ້ໃນປະເທດຄິວບານັ້ນ ບໍ່ມີກະແສໄຟຟ້າໃຊ້ທົ່ວເກາະຄິວບາ ຫຼືວ່າທົ່ວປະເທດຄິວບາ. ບັນດາໂຮງຈັກໂຮງງານ ແລະ ໂຮງໝໍບໍ່ມີໄຟຟ້າຮັບໃຊ້, ເຊິ່ງເປັນສູນປິ່ນປົວຄົນເຈັບ. ແຕ່ສິ່ງດັ່ງກ່າວນັ້ນກໍບໍ່ໄດ້ເຮັດໃຫ້ອາເມລິການັ້ນຢຸດຕິການຄວ່ຳບາດ ຫຼືວ່າຢຸດຕິການຫ້າມໃຫ້ປະເທດຕ່າງໆນັ້ນສົ່ງນ້ຳມັນເຂົ້າໄປໃຫ້ປະເທດຄິວບາ ເພື່ອເປັນແຫຼ່ງກຳເນີດພະລັງງານຮັບໃຊ້ປະຊາຊົນຊາວຄິວບາແຕ່ຢ່າງໃດ. ໜັກໄປກວ່ານັ້ນ, ອາເມລິກາຍັງໄດ້ອອກມາຂົ່ມຂູ່ປະເທດຕ່າງໆໜັກຂຶ້ນ, ໂດຍສະເພາະປະເທດທີ່ຕ້ອງການສົ່ງນ້ຳມັນໃຫ້ປະເທດຄິວບານັ້ນ ວ່າຈະຕ້ອງເຈີມາດຕະການຄວ່ຳບາດຈາກສະຫະລັດອາເມລິກາຢ່າງໜັກໜ່ວງ ຖ້າຫາກຝືນຄຳປະກາດ ຫຼືວ່າຝືນມາດຕະການຄວ່ຳບາດຂອງອາເມລິກາທີ່ມີຕໍ່ຄິວບານັ້ນເອງ. ລ່າສຸດ, ປະທານາທິບໍດີປູຕິນຂອງຣັດເຊຍ, ເຊິ່ງເປັນພັນທະມິດທີ່ໃກ້ຊິດຂອງປະເທດຄິວບານັ້ນ, ກໍໄດ້ອອກມາປະກາດສົ່ງນ້ຳມັນໃຫ້ປະເທດຄິວບາ. ພ້ອມກັນນັ້ນ, ປະທານາທິບໍດີປູຕິນກໍຍັງໄດ້ຂົ່ມຂູ່ໄປຍັງສະຫະລັດອາເມລິກາວ່າ ຖ້າຫາກວ່າອາເມລິການັ້ນກ້າທີ່ຈະຍຶດເຮືອລຳລຽງນ້ຳມັນ ເພື່ອໄປແກ້ໄຂສະຖານະການ ຫຼືວ່າແກ້ໄຂວິກິດການການຂາດພະລັງງານໃນປະເທດຄິວບາຂອງຣັດເຊຍແລ້ວ, ຣັດເຊຍກໍຈະຕອບໂຕ້ທາງການທະຫານຕໍ່ສະຫະລັດອາເມລິກາທັນທີ, ເພາະຣັດເຊຍຖືວ່າເປັນການລະເມີດສິດທິມະນຸດ ແລະ ທັງຍັງເປັນການຂັດກັບກົດໝາຍລະຫວ່າງປະເທດນັ້ນເອງ. ປະທານາທິບໍດີປູຕິນຂອງຣັດເຊຍນັ້ນໄດ້ອອກມາປະກາດຢ່າງຈະແຈ້ງແລ້ວວ່າ ຣັດເຊຍນັ້ນຈະສົ່ງນ້ຳມັນໃຫ້ກັບປະເທດຄິວບາ ເພື່ອປ້ອນໂຮງງານໄຟຟ້ານັ້ນເອງ. ທັງນີ້ກໍເພື່ອຊ່ວຍແບ່ງເບົາຄວາມເດືອດຮ້ອນຂອງປະຊາຊົນຊາວຄິວບານັ້ນເອງ, ໂດຍສະເພາະແມ່ນເພື່ອສະໜອງໃຫ້ກັບໂຮງໝໍ, ເຊິ່ງເປັນສະຖານທີ່ປິ່ນປົວຄົນເຈັບຢູ່ນັ້ນ. ຖ້າຫາກວ່າອາເມລິການັ້ນຍັງດື້ດຶງຍຶດເອົາເຮືອຂົນສົ່ງນ້ຳມັນຂອງຣັດເຊຍທີ່ຈະສົ່ງໄປໃຫ້ປະເທດຄິວບານັ້ນ, ຣັດເຊຍເອງກໍຈະບໍ່ລັງເລໃຈທີ່ຈະຕອບໂຕ້ທາງການທະຫານຕໍ່ອາເມລິກາທັນທີ. ການອອກມາປະກາດຂອງຣັດເຊຍ ເຊິ່ງຖືເປັນການຂັດຕໍ່ການຄວ່ຳບາດຂອງອາເມລິກາໃນຄັ້ງນີ້ ເປັນການວັດໃຈຂອງສະຫະລັດອາເມລິກາວ່າ ອາເມລິການັ້ນຈະກ້າຍຶດເຮືອນ້ຳມັນຂອງຣັດເຊຍທີ່ສົ່ງໃຫ້ກັບປະເທດຄິວບານັ້ນຫຼືບໍ່. ຖ້າຫາກວ່າອາເມລິກາກ້າວັດໃຈຍຶດເອົາເຮືອຂົນສົ່ງນ້ຳມັນຂອງຣັດເຊຍແລ້ວ, ງານນີ້ເກີດສົງຄາມໃນທະເລແຄຣິບຽນຢ່າງແນ່ນອນ, ທ່ານຜູ້ຊົມ. ກອງເຮືອຂອງສະຫະລັດອາເມລິກາທີ່ລອຍລຳຢູ່ໃນທະເລແຄຣິບຽນນັ້ນ ກໍຈະກາຍເປັນເປົ້າໝາຍໂຈມຕີຂອງຣັດເຊຍຢ່າງຊອບທຳໂດຍທັນທີ, ທ່ານຜູ້ຊົມ. ແລະ ງານນີ້ເຮົາກໍຕ້ອງລອງມາເບິ່ງນຳກັນອີກວ່າ ອາເມລິການັ້ນຈະກ້າລອງດີກັບຣັດເຊຍຫຼືບໍ່? ເພາະທ່ານປູຕິນໄດ້ອອກມາປະກາດແລ້ວວ່າ ຈະຕອບໂຕ້ອາເມລິກາຢ່າງໜັກໜ່ວງ ຖ້າຫາກວ່າອາເມລິການັ້ນກ້າຍຶດເຮືອຂົນສົ່ງນ້ຳມັນຂອງຣັດເຊຍອີກຄັ້ງ, ທ່ານຜູ້ຊົມ. ຢ່າລືມວ່າຣັດເຊຍນັ້ນສາມາດຈົມກອງເຮືອຂອງສະຫະລັດອາເມລິກາທີ່ລອຍລຳຢູ່ໃນທະເລແຄຣິບຽນ ຫຼື ໃນມະຫາສະໝຸດຕ່າງໆນັ້ນໄດ້ຢ່າງງ່າຍດາຍ, ທ່ານຜູ້ຊົມ. ເພາະຣັດເຊຍນັ້ນມີຂີດຄວາມສາມາດ ໂດຍສະເພາະແມ່ນກັບແສນຍານຸພາບຂອງເຮືອດຳນ້ຳພະລັງງານນິວເຄລຍນັ້ນເອງ, ທ່ານຜູ້ຊົມ. ຣັດເຊຍນັ້ນສາມາດຈົມກອງເຮືອຂອງສະຫະລັດອາເມລິກາໄດ້ທຸກເວລາ ຖ້າຫາກວ່າຣັດເຊຍນັ້ນເຫຼືອອົດເຫຼືອທົນ. ງານນີ້ເຮົາກໍຕ້ອງລອງມາຕິດຕາມຮັບຊົມຮັບຟັງໄປພ້ອມໆກັນ ວ່າອາເມລິການັ້ນຈະກ້າລົງມືຍຶດເຮືອຂົນສົ່ງນ້ຳມັນຂອງຣັດເຊຍໃນຄັ້ງນີ້ຫຼືບໍ່, ທ່ານຜູ້ຊົມ. ສະບາຍດີ.